ທາງທີມງານວິເຄາະໄປເມື່ອກີ້ເນາະ ຖືວ່າເຂົ້າຍາວພໍສົມຄວນເລີຍເນາະ. ສຳລັບໃຜເນາະທີ່ວ່າມັກໃນການເກັງກຳໄລແບບຣຽວທາມເນາະ ຄືທີ່ຂ້ອຍໄດ້ຊີ້ແຈງໄປເລີຍ. ກ່ອນອື່ນເນາະ ໃຫ້ຕິດຕາມເບິ່ງຈາກພາບລວມຕະຫຼາດເນາະ ແລ້ວກໍເວລາທີ່ເຮົາເຂົ້າ ເຮົາກໍເນັ້ນຕາມຈຸດໂຊນຂອງອະດີດຜ່ານມາເນາະ ວ່າໃນຈຸດໂຊນທີ່ທຳການຊື້ການຂາຍເນຍເນາະ ຢູ່ໃນຊ່ວງໃດເປັນຫຼັກເນາະ ໂດຍທີ່ວ່າເບິ່ງຈາກການປິດໂຕຂຶ້ນຂອງກຣາຟເນາະ. ໃນຊ່ວງນີ້ເຮົາຈະຊື້ໄປເລີຍ. ເປັນຫຍັງເນາະ ໃນຊ່ວງໂຊນນີ້ນີ້ຈຶ່ງຊື້ເນາະ? ຄືເທົ່າທີ່ເຮົາຕິດຕາມເບິ່ງຈາກພາບລວມຕະຫຼາດເນາະ ຄືໃນຊ່ວງນີ້ນີ້ມັນຈະເປັນ ຖ້າທຽບໃສ່ເນາະ ຈະຍັງເປັນໃນສ່ວນຂອງລາຄາກາງໆເນາະ ຈາກຈຸດເກົ່າທີ່ລາຄາເນຍເຄີຍຂຶ້ນມາສູງເຖິງ 74777 ເນາະ ຫຼືອາດຈະສູງກວ່ານັ້ນ ແຕ່ວ່າຕອນນີ້ນີ້ລົງມາຢູ່ທີ່ 74453 ເນາະ ລາຄານີ້ຫ່າງກັນຢູ່ທີ່ເຖິງ 300 ເລີຍເນາະ. ສະນັ້ນໃນຈຸດໂຊນນີ້ມັນຈະເປັນໂອກາດຂອງກຸ່ມຄົນທີ່ເຂົາຊື້ເນຍໄດ້ຫຼາຍຢູ່ເນາະ ເພາະວ່າຫຍັງເນາະ ບວກກັບລາຄາຫ່າງກັນຢູ່ທີ່ເຖິງ 300 ເນາະ ບວກກັບທີ່ເຮົາຊື້ໄວ້ເນາະ ຄືຕົວຢ່າງວ່າເຮົາຊື້ຢູ່ທີ່ 1000 ຫຼຽນເນາະ ຕົວຢ່າງວ່າໃນຊ່ວງນີ້ ຖ້າໃນ 1 ນາທີເຮົາໄດ້ 30 ຫຼຽນເລີຍເນາະ ຖ້າວ່າສ່ວນຕ່າງຢູ່ທີ່ 300 ເນາະ ໃນສ່ວນຂອງລາຄາ 70,000 ປາຍນີ້ເນາະ. ແຕ່ຖ້າວ່າຄືໃນສ່ວນຂອງລັກສະນະເນາະ ຂອງການເຂົ້າເນາະ ອັນນີ້ຄືເວົ້າເຖິງໃນສ່ວນຂອງການເກັບລາຄາສ່ວນຕ່າງເນາະ ຫຼືເວົ້າງ່າຍໆກັນຄືການເທຣດສະປອດເນາະ ທີ່ເຮົາຊື້ໃນລາຄາທີ່ຕ່ຳເນາະ ແລ້ວກໍມາຂາຍໃນລາຄາທີ່ສູງຫັ້ນນະ. 1,000 ເນຍ ຖ້າວ່າຫ່າງກັນ 300 ເນາະ ໃນສ່ວນຂອງລາຄາ 70,000 ເນຍ ເຮົາຈະໄດ້ຢູ່ທີ່ 30 ຫຼຽນເລີຍເນາະ. ແຕ່ຖ້າວ່າຫ່າງກັນເຖິງ 3,000 ເນາະ 300 ໄປເລີຍເນາະ ກິນກຳໄລແບບງາມໆເນາະ. ແຕ່ໂອກາດເນາະທີ່ຈະຂຶ້ນເຖິງຫຼັກພັນເນຍມີບໍ່ເນາະ? ມີເນາະ